ດຽວເຮົາຈະເລີ່ມຈາກຄຳຖາມນະລູກ ຂໍ້ນີ້ ກໍຄືເພິ່ນວ່າຫຍັງ? ເພິ່ນວ່າ ໄອ້ວົງຈອນໄຟຟ້າດັ່ງຮູບລຸ່ມນີ້ ກໍຄືຮູບໂຕນີ້ນະລູກ ໂອເຄບໍ່? ທີນີ້ເພິ່ນວ່າຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານຄວາມຕ້ານ 10 ໂອມບໍ່ລູກ ມີຄ່າເທົ່າໃດ? ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານຄວາມຕ້ານໄຟຟ້າ 10 ໂອມນີ້ນະ ຄວາມຕ້ານໄຟຟ້າ 10 ໂອມແມ່ນໂຕໃດ? ໂຕນີ້ແມ່ນບໍ່? ສະຫຼຸບຄືເພິ່ນຢາກໄດ້ຫຍັງລູກ? ຄວາມເຂັ້ມກະແສໄຟຟ້າແລ່ນຜ່ານຄວາມຕ້ານ 10 ໂອມແມ່ນຫຍັງ? ຄວາມເຂັ້ມກະແສໄຟຟ້ານະ ແມ່ນຫຍັງ? ຄວາມເຂັ້ມກະແສໄຟຟ້າສັນຍະລັກດ້ວຍໂຕໃດ? ໂຕຫຍັງ? No, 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 no. I, I. ໂຕ I ຄວາມເຂັ້ມກະແສໄຟຟ້າຄືໂຕ I ນະລູກ. I ຕ້ອງ ເພິ່ນລະບຸມາອີກວ່າ I ທີ່ຜ່ານເຄື່ອງຕ້ານເທົ່າໃດ? 10 ຫຍັງລູກ? 10 ໂອມເນາະ. ສະນັ້ນຂໍ້ນີ້ນະລູກນະ ມັນບໍ່ຍາກເກີນໄປ ບໍ່ງ່າຍເກີນໄປ ໂອເຄບໍ່? ແລ້ວກະຄຳຕອບມັນນະລູກ ອັນນັ້ນນະບໍ່ແມ່ນປະເດັນສຳຄັນເຮົາປານໃດເນາະ ແຕ່ປະເດັນສຳຄັນຄືເທັກນິກ ແລະ ວິທີການທີ່ອາຈານຢາກໃຫ້ພວກເຮົາເຂົ້າໃຈຢູ່ໃນຂໍ້ນີ້ ໂອເຄບໍ່? ໂອເຄເນາະ ທຸກຄົນໂອເຄບໍ່ລູກ? ໂອເຄບໍ່ ກ້ວຍຫອມ? ໂອເຄ ອ້າວ ທີນີ້ເຮົາມາເລີ່ມຈາກການໃສ່ສັນຍະລັກໃຫ້ກັບໂຕນີ້ລູກ ຕົວເລກຕ່າງໆທີ່ເພິ່ນໃຫ້ມາໃນຮູບເລີຍ. ໂຕນີ້ ອັນນີ້ພວກລູກຈະໃຫ້ເປັນ R ຫຍັງໂຕນີ້ນະ? ແຕ່ລະໂຕນີ້ນະ ໂຕໃດຈະໃຫ້ເປັນ R1 R2 ເວົ້າມາເລີຍ. ໂຕໃດ? ອັນນີ້ເປັນ R1 ໄດ້ບໍ່? ສະນັ້ນໂຕນີ້ເຮົາລະບຸນະລູກນະ ເຮີ້ຍ ອັນນີ້ R1 ນະ ໂອເຄບໍ່ລູກ? ອັນນີ້ R1 ເນາະ. ໂຕນີ້ເປັນ R2 ໄດ້ບໍ່? ໄດ້ບໍ່ລູກ? ໂຕນີ້ R3 ໄດ້ບໍ່? ໂຕນີ້ R3 ເນາະ R3 ແລະສຸດທ້າຍໂຕນີ້ເດ້ລູກ ໂຕນີ້ U ໂຕນີ້ເຮົາເປັນ U ລວມໄດ້ບໍ່ລູກ? U ລວມໄດ້ບໍ່? ເຮົາເວົ້າກັນແລ້ວວ່າ ເຮີ້ຍ ອັນນີ້ 12 ໂວນນີ້ຄື U ຫຍັງ? ຜົນລົບລວມຂອງຫຍັງລູກ? ຂອງວົງຈອນນະ ໂອເຄບໍ່? ມັນເປັນຜົນລົບຂອງບໍ່ໄຟຟ້າໂຕນີ້ແຫຼະລູກນະ ແລ້ວມັນກໍກາຍເປັນຜົນລົບລະດັບໄຟຟ້າລວມຂອງວົງຈອນເລີຍເນາະ. ໂອເຄ ມາ ເມື່ອເຮົາຮູ້ຈັ່ງຊີ້ລະລູກ ຢ່າງແລກທີ່ເຮົາຕ້ອງເຮັດເນາະ ແນ່ນອນສິ່ງທີ່ຮູ້ນະລູກນະ ສິ່ງທີ່ຮູ້ ມາເບິ່ງ ຮູ້ຫຍັງແດ່ ຮູ້ຫຍັງແດ່ລູກ? ງ່າຍແລ້ວເນາະ ເພິ່ນບອກມາໃນນີ້ແລ້ວແມ່ນບໍ່ລູກ? ອັນທີໜຶ່ງກໍແມ່ນ R ຫຍັງ? R1 ມາ R1 ເທົ່າໃດລູກ? 4 ໂອມແມ່ນບໍ່? ອັນທີສອງເດ R2 ກໍແມ່ນເທົ່າໃດລູກ? 10 ໂອມ. ອັນທີສາມລູກ R3 R3 ເທົ່າໃດ? 15 ໂອມນະລູກນະ. ແລະມີໂຕຫຍັງອີກບໍ່? ມີໂຕ U ລວມນະລູກນະ ຜົນລົບລວມຂອງວົງຈອນເນາະ ຫຼືວ່າຂອງບໍ່ໄຟຟ້າໂຕນີ້ກໍເທົ່າໃດ? 12 ໂວນ 12 ໂວນນັ້ນເອງເນາະ. ບາດນີ້ເພິ່ນໃຫ້ຊອກຫາຫຍັງ? ບາດນີ້ເພິ່ນໃຫ້ຊອກຫາຫຍັງລູກ? ເພິ່ນໃຫ້ຊອກຫາຫຍັງ? ຊອກຫາຫຍັງ? ຄວາມເຂັ້ມກະແສໄຟຟ້າທີ່ແລ່ນຜ່ານເຄື່ອງຕ້ານເທົ່າໃດລູກ? 10 ໂອມ. ສະນັ້ນ ຄວາມເຂັ້ມກະແສໄຟຟ້າ ພວກເຮົາເວົ້າແລ້ວວ່າ ເຮີ້ຍ ມັນເປັນໂຕ I ແມ່ນບໍ່? I ນີ້ພວກເຮົາຈະໃຊ້ເປັນ I ຫຍັງ? I1 I2 ຫຼື I3 ລູກ? I ຫຍັງ? I2. I2 ເພາະຫຍັງ? ເພາະວ່າ ນະຕອນນີ້ເພິ່ນຢາກໄດ້ I ທີ່ມັນຜ່ານເຄື່ອງຕ້ານ R2 ສະນັ້ນ I ໂຕນີ້ເຮົາຈະໝາຍເປັນ I ຫຍັງລູກ? I ທີສອງ ກໍຄື I2 ນັ້ນເອງ ໂອເຄເນາະ. ທີນີ້ໂຕທີ່ເພິ່ນໃຫ້ຊອກຫາກໍງ່າຍໆເນາະລູກເນາະ ເປັນ I2 ນະ ໂອເຄ ປະມານນີ້ເລີຍເນາະ. ເຮົາກໍຂີດຂັ້ນເອົາໄວ້ແບບງາມໆໜ້ອຍໜຶ່ງນະລູກນະ ປະມານນີ້ເນາະ. ເດ້ ເຫັນບໍ່? ຮຽບຮ້ອຍເນາະ ສິ່ງທີ່ຮູ້ໄດ້ແລ້ວ ຮູບປະກອບມີແລ້ວ. ບາດນີ້ລູກເດີ ວິທີທີ່ອາຈານຈະສະເໜີພວກລູກນີ້ນະເນາະ ອາຈານຈະບໍ່ໃຫ້ພວກລູກໄປຊອກຫາ I2 ໂດຍກົງເນາະ ມັນຈະມີເຫດຜົນຂອງມັນ. ດຽວອາຈານຈະຫຍັງລູກ? ດຽວອາຈານຈະອະທິບາຍໃຫ້ຟັງເປັນຂັ້ນເປັນຂັ້ນໄປແມ່ນບໍ່? ໂອເຄບໍ່? ເນາະ ຢ່າງແລກທີ່ພວກລູກຕ້ອງເຮັດນະ ຕອນນີ້ນະລູກນະ ພະຍາຍາມເນາະ ພະຍາຍາມໄປຊອກຫາຫຍັງ? ຕອນນີ້ນະລູກ ພວກລູກໄປຊອກເລີຍວ່າ ເຮີ້ຍ ຢ່າງແລກນະ ພວກເຮົາໄປຊອກຫາ R23 ນະລູກນະ R23 ກ່ອນເລີຍເນາະ R23 ກ່ອນເລີຍເນາະ ເທົ່າໃດ? R23 ນີ້ນະ ເຮົາຈະໄປຈາກສູດໃດລູກ? ຈາກສູດໃດ? ເຮົາຕ້ອງວິເຄາະກ່ອນເນາະວ່າ ເຮີ້ຍ ໄອ້ R2 ກັບ R3 ນີ້ນະ ເຮີ້ຍ ມັນຕໍ່ຫຍັງກັນນີ້ນະລູກ? ເຫັນບໍ່? ມັນຕໍ່ຫຍັງກັນລູກ? ຮູ້ໄດ້ຈັ່ງໃດຕໍ່ຂະໜານ? ເພາະມັນແຍກຫຍັງ? ມັນແຍກສາຍເນາະ. ຖ້າແຍກສາຍປຶບ ເພິ່ນເອີ້ນວ່າຕໍ່ຂະໜານເນາະ. ບັດນີ້ຖ້າມັນເປັນຕໍ່ຂະໜານ ເຮົາຕ້ອງໄປຕາມສູດຂອງຫຍັງລູກ? R23 ນະ ຕ້ອງໄປຊອກຕາມສູດວົງຈອນການຕໍ່ເຄື່ອງຕ້ານແບບຂະໜານເນາະ. ຢ່າລືມນະ ອັນນີ້ເນາະ ເຮົາຕ້ອງໄປເບິ່ງນະລູກນະ. ແນ່ນອນຈາກສູດໜຶ່ງສ່ວນ R ຫຍັງ? R1 R23 ເນາະ R23 R23 ນີ້ຈະເທົ່າກັບໜຶ່ງສ່ວນຫຍັງລູກ? ໜຶ່ງສ່ວນ R2 ບວກໜຶ່ງສ່ວນຫຍັງ? ບວກໜຶ່ງສ່ວນຫຍັງລູກ? ໜຶ່ງສ່ວນ R3 ເນາະ. ທີນີ້ໂຕນີ້ນະລູກເນາະ ແລ້ວແຕ່ເລີຍເນາະ ແລ້ວແຕ່ວ່າວິທີຂອງເຮົາເນາະ ຈະເຮັດແບບໃດ ກໍຄືໜຶ່ງກະໄປຂຶ້ນພຸດລວມກ່ອນເນາະ ແລ້ວຈຶ່ງໄປຖອນອອກມາເປັນສູດ ແລ້ວຈຶ່ງແທນຄ່າເນາະລູກເນາະ ໂອເຄບໍ່? ອັນທີສອງກໍຄືແທນໄປເລີຍກໍບໍ່ເປັນຫຍັງເນາະ. ຕອນນີ້ດຽວເຮົາແທນໄປເລີຍໄດ້ບໍ່ລູກ? ແທນໄປເລີຍໄດ້ບໍ່? ແທນເລີຍເນາະ. ແທນຄ່ານະ ແທນຄ່າ ເຮີ້ຍ ໄອ້ໜຶ່ງສ່ວນ R ຫຍັງບາດນີ້ນະ? ໜຶ່ງສ່ວນ R23 ນີ້ນະ ມັນເທົ່າຫຍັງ? ມັນຈະເທົ່າໜຶ່ງສ່ວນ ໜຶ່ງສ່ວນຫຍັງລູກ? R2 ເທົ່າໃດໃຫ້ມານີ້ນະ? R2 ເທົ່າໃດ? R2 ແມ່ນ 10 R3 ເດ? R3 ແມ່ນ 15 ສະແດງວ່າ 1 ສ່ວນ 15 ບວກ 1 ສ່ວນ ຂໍໂທດ 1 ສ່ວນ 10 ບວກ 1 ສ່ວນ 10 ເທົ່າໃດລູກ? 1 ສ່ວນ 15 ແມ່ນບໍ່? ໂອເຄ ເຮັດແນວໃດພູດລວມລູກ? ເຮັດແນວໃດ? ພູດຄືກັນ. ເຮັດແນວໃດພູດລວມລູກ? ພູດລວມກໍເອົາພູດຂອງມັນຄູນກັນແມ່ນບໍ່? 10 ຄູນ 15 ອອກເທົ່າໃດລູກ? 150 ແມ່ນຫຼືບໍ່ແມ່ນ? ອາຈານຂຽນຫຍໍ້ແບບນີ້ໄດ້ບໍ່? ໄດ້ເນາະ. ທີນີ້ເຮັດແນວໃດຕໍ່ບາດນີ້ນະ? ເອົາພູດຂອງໂຕທີສອງຄູນໃຫ້ຈຳນວນພູດຂອງໂຕທີໜຶ່ງແມ່ນບໍ່ລູກ? ແລະ ເອົາພູດຂອງໂຕທີໜຶ່ງຄູນໃຫ້ຈຳນວນພູດຂອງຕົວທີສອງເນາະ ກໍຈະເປັນເທົ່າໃດລູກ? ເປັນ 15 ບວກຫຍັງ? ບວກ 10 ເນາະ. ທາງເທິງອອກເທົ່າໃດ? ທາງເທິງ ທາງເທິງອອກ 25 ແມ່ນຫຼືບໍ່ແມ່ນລູກ? 25 ສ່ວນ 105 ຫຍັງ? 50 ເນາະ. ສະນັ້ນ ສະຫຼຸບຄືຕອນນີ້ລູກ ເຮົາມີ 1 ສ່ວນຫຍັງ? 1 ສ່ວນ R23 ເທົ່າກັບຫຍັງ? ເທົ່າກັບ 25 ສ່ວນ 150. ຖອນເອົາ R23 ໄດ້ຫຍັງບາດນີ້? ຖອນເອົາ R23 ໄດ້ຫຍັງລູກ? ຖອນເອົາ R23 ສະຫຼຸບເຮົາເຮັດແນວໃດກ່ອນຈັ່ງຮອດ 6 ກ້ວຍຫອມ? ປີ້ນ 150 ເຮົາຕ້ອງປີ້ນເນາະລູກເນາະ ຫຼືໃຊ້ຫຼັກການຂົນຂວາຍແລ້ວຖອນເອົາເນາະ ປະມານນັ້ນ. ກໍຄືຈະຕ້ອງປີ້ນເນາະ ກໍຄື 150 ສ່ວນຫຍັງລູກ? ສ່ວນ 25 ອອກເທົ່າໃດ? 150 ຫານ 25 ກໍອອກຢູ່ 6 6 ຫຍັງລູກ? 6 ໂອມ. ສະຫຼຸບບ່ອນນີ້ ກ້ວຍຫອມອອກຖືກບໍ່ບ່ອນນີ້? 23 ນະລູກນະ R23 ນີ້ເທົ່າ 6 ໂອມ. ໂອເຄເນາະ. ທີນີ້ຕໍ່ໄປລູກ ເວລານີ້ເນາະ ເວລານີ້ລູກ ເຮົາໄປຊອກ R ລວມເລີຍບາດນີ້ນະ. ຊອກ R ລວມງ່າຍບໍ່ບາດນີ້? ງ່າຍບໍ່ລູກ? ເອົາ ທີນີ້ເຮົາຈະຮູ້ໄດ້ຈັ່ງໃດວ່າການໄປຊອກ R ລວມຈະໄປຕາມສູດຂອງວົງຈອນຕໍ່ລຽນ ຫຼືວ່າຕໍ່ຂະໜານ? ພວກລູກວິເຄາະເບິ່ງວ່າເຮົາຈະຮູ້ໄດ້ແນວໃດ? ຍ້ອນຫຍັງ? ຕົວຢ່າງວ່າບອກມາແລ້ວ ພວກເຮົາເວົ້າມາແລ້ວ ຍ້ອນຫຍັງອີກ? ຮູ້ບໍ່ລູກ? ຍ້ອນຫຍັງ? ລອງເວົ້າມາເບິ່ງ. ໄປ ການຊອກຫາຄວາມຕ້ານລວມຂອງວົງຈອນນີ້ນະ ພວກລູກຈະໄປຕາມສູດຂອງວົງຈອນຕໍ່ລຽນ ຫຼືຕໍ່ຂະໜານ? ຕໍ່ລຽນ. ຍ້ອນຫຍັງ? ຕໍ່ຂະໜານແລ້ວມັນເປັນເສັ້ນດຽວ. ໂອເຄລູກ ອັນນີ້ຖືກຕ້ອງນະ. ໃຫ້ພວກລູກສັງເກດງ່າຍໆນະ ໝາຍຄວາມວ່າຫຼັງຈາກຫຍັງລູກ? R2 ກັບ R3 ມັນຕໍ່ຂະໜານກັນແລ້ວ ສົ້ນຂອງມັນມີການຕໍ່ຍາວອອກມາແບບນີ້ເນາະລູກເນາະ. ສະແດງວ່າຕໍ່ຍາວອອກມາແບບນີ້ ເພິ່ນເອີ້ນວ່າ ເຮີ້ຍ R23 ນີ້ຕໍ່ຂະໜານກັນແລ້ວ ມັນມາຕໍ່ລຽນກັບ R ຫຍັງລູກ? R1 ເນາະ. ສະນັ້ນຖ້າເປັນແບບນີ້ນະລູກນະ ຖ້າເປັນແບບນີ້ປຶບ ໝາຍຄວາມວ່າ ບໍ່ວ່າຈະໄປຊອກ I ລວມ ຊອກ R ລວມ ຫຼື U ລວມຂອງວົງຈອນນະລູກນະ ຖ້າເຮົາຕ້ອງການຕ້ອງໄປຕາມວົງຈອນຕໍ່ລຽນ ໂອເຄບໍ່? ສະນັ້ນໂຕນີ້ເນາະ ຊອກ R ເຮົາກໍໄປຕາມວົງຈອນຕໍ່ລຽນນະລູກ. ມາ ເຮົາຊອກຫາຫຍັງ? ຫາ R ລວມຂອງວົງຈອນເນາະ. ເທົ່າໃດ? ຈາກສູດໃດລູກ? ຈາກສູດໃດ? ຈາກສູດ ເອົາ ເວົ້າມາເລີຍ. ສູດຂອງ R ໃນວົງຈອນຕໍ່ລຽນເປັນໃດລູກ? R ລວມເທົ່າກັບ R ຫຍັງ ກ້ວຍຫອມ? R23 ເນາະ ເພາະວ່າເຮົາເອົາລວມເຂົ້າກັນແລ້ວເດ້ເນາະ. ບວກກັບຫຍັງລູກ? ບວກກັບ R1. ເຮົາມີຄ່າແລ້ວບໍ່? ທຸກຢ່າງມີຄ່າແລ້ວບໍ່ລູກ? ແທນຄ່າໄດ້ບໍ່? ແທນຄ່າເນາະ. ທີນີ້ R ລວມໄດ້ຫຍັງ? R ລວມໄດ້ຫຍັງລູກ? R ລວມໄດ້ 6 ບວກຫຍັງ? R1 ແມ່ນ 4 ແມ່ນບໍ່? 6 ບວກ 4 ອອກເທົ່າໃດ? 10 ໂອມແມ່ນບໍ່? ສະຫຼຸບເນາະ R ລວມຂອງເຮົາທັງເບິດຂອງວົງຈອນໂຕນີ້ເນາະ ແມ່ນເທົ່າໃດລູກ? 10 ໂອມນັ້ນເອງເນາະ. ເມື່ອອອກຈັ່ງຊີ້ປຶບ ບາດນີ້ເຮັດຈັ່ງໃດຕໍ່? ຕໍ່ມາລູກ ເຮັດຈັ່ງໃດຕໍ່? ຕໍ່ມາແມ່ນເຮົາຕ້ອງໄປຊອກ I ລວມກ່ອນເນາະ. ຕ້ອງໄປຊອກ I ລວມກ່ອນລູກເນາະ. ຕ້ອງໄປຊອກ I ລວມກ່ອນນະ. ໝາຍຄວາມວ່າຕອນນີ້ນີ້ ເຮົາມາສັງເກດນະລູກ ເຮົາມີບໍ່ U ລວມ? ມີບໍ່ລູກ? ມີບໍ່? U ລວມເຮົາມີບໍ່? 12 ໂວນເນາະ. R ລວມມີບໍ່ລູກ? R ລວມມີເນາະ. ສະນັ້ນເຮົາໄປຊອກ I ລວມຈາກກົດເກນໂອມໄດ້ບໍ່? ໄດ້ບໍ່ລູກ? ເຮົາໄປຊອກຫາ I ລວມນະ ຈະເທົ່າກັບຫຍັງລູກ? ໂອເຄເນາະ ເທົ່າໃດ? ແລ້ວກໍຈາກສູດເນາະ ຈາກສູດ I ລວມລູກ I ລວມເທົ່າກັບ U ຫຍັງ? U ລວມເນາະ. U ກໍຕ້ອງເປັນ U ລວມນະລູກນະ R ກໍຕ້ອງເປັນ R ຫຍັງ? R ລວມເນາະ. ສະນັ້ນມີຄ່າແລ້ວແທນຄ່ານະລູກນະ. ແທນຄ່າເຂົ້າໄປ ສຸດທ້າຍເຮົາໄດ້ຫຍັງ? ເຮີ້ຍ I ລວມເທົ່າຫຍັງລູກ? I ລວມເທົ່າຫຍັງ? I ລວມກໍເທົ່າກັບ 12 ເຫັນບໍ່? 12 ສ່ວນຫຍັງລູກ? ສ່ວນ 10. ອໍ 12 ຫານ 10 ໄດ້ເທົ່າໃດ? 1.2 ໄດ້ 1.2 ເນາະ 1.2 ອັນນີ້ນະລູກນະ 1.2 ອຳແປນີ້ຢ່າລືມເນາະ ອັນນີ້ຍັງບໍ່ແມ່ນ I2 ເທື່ອ ນີ້ຄື I ລວມຂອງວົງຈອນ ໂອເຄບໍ່ລູກນະ? ເນາະ ສຸດທ້າຍ I ລວມນະ I ລວມເທົ່າກັບ 1.2 ອຳແປເນາະ ປະມານນີ້ລູກນະ. ແລ້ວບາດນີ້ເນາະ ອັນນີ້ນະລູກ ເປັນວົງຈອນຫຍັງ ເຮົາບອກວ່ານະ ມັນຕໍ່ຫຍັງ? ມັນຕໍ່ປະສົມກໍຈິງ ແຕ່ວ່າເຮົາຮູ້ວ່າ ເຮີ້ຍ ໄອ້ R2 ກັບ R3 ຕໍ່ຂະໜານກັນແລ້ວ ມັນມາຕໍ່ລຽນກັບ R1 ແມ່ນບໍ່? ສະແດງວ່ານະ ຖ້າເປັນແບບນີ້ ເຮົາສຶກສາ I ແມ່ນເຮົາສຶກສາຕາມວົງຈອນຕໍ່ຫຼຽນແມ່ນບໍ່ລູກ? I ລວມນະ ສະແດງວ່າ I ລວມຂອງເຮົາເທົ່າຫຍັງ? I ລວມຂອງວົງຈອນນະລູກ I ລວມຈະເທົ່າຫຍັງ? I ລວມຈະເທົ່າກັບ I ຫຍັງ? I ໜຶ່ງເທົ່າກັບ I ຫຍັງລູກ? I ຫຍັງ? I ສອງສາມ ເພາະວ່າເງື່ອນໄຂຂອງວົງຈອນຕໍ່ຫຼຽນກໍຄືກະແສໄຟຟ້າມັນຈະເທົ່າກັນຢູ່ທຸກໆຈຸດຂອງເຄື່ອງໃຊ້ ໂອເຄບໍ່ລູກ? ນະ ສະນັ້ນ ໂຕນີ້ເນາະ ເຮົາກໍສາມາດຂຽນໄດ້ວ່າເນາະ ເຊິ່ງວ່ານະລູກນະ ເຊິ່ງວ່າເນາະ ເຮົາສາມາດຂຽນໄດ້ວ່າ I ລວມນີ້ນະ ເທົ່າກັບ I ຫຍັງລູກ? I ສອງສາມເທົ່າກັບຫຍັງ? I ຫຍັງລູກ? I ໜຶ່ງເທົ່າກັບ 1.2 ຫຍັງ? 1.2 ອຳແປ ແມ່ນບໍ່? ດັ່ງນັ້ນເນາະ ເຮົາຖອນເອົາ I ໂຕນີ້ແມ່ນບໍ່ລູກ? I ສອງສາມນີ້ໄດ້ບໍ່? I ສອງສາມຈະເທົ່າກັບ 1.2 ຫຍັງ? 1.2 ອຳແປ. ໄດ້ I ສອງສາມມາແລ້ວ ມັນແມ່ນ I ສອງແລ້ວບໍ່? ຍັງບໍ່ແມ່ນເນາະ ຂໍ້ນີ້ນະ ຄ້າຍໆກັບຈະຍາກແຕ່ບໍ່ໄດ້ຍາກ ຄ້າຍໆກັບຈະງ່າຍແຕ່ບໍ່ໄດ້ງ່າຍເນາະ. ທີນີ້ລູກນະ ທີນີ້ບາດນີ້ເດີ ສິ່ງທີ່ອາຈານຈະບອກພວກລູກຕໍ່ໄປນີ້ສຳຄັນເນາະ. ອາຈານຈະໃຫ້ພວກລູກເຮັດແນວນີ້ລູກ ຕໍ່ໄປນະ ໄປຊອກຫາຫຍັງ? ພວກລູກຈະໄປຊອກຫາ U ໜຶ່ງສອງລູກ ຂໍໂທດ ບໍ່ແມ່ນ U ໜຶ່ງສອງ U ສອງສາມນະລູກນະ. ດຽວອາຈານຈະບອກວ່າ ເຮີ້ຍ ເປັນຫຍັງຕ້ອງເປັນແນວນີ້ ໂອເຄບໍ່? ຈາກສູດໃດລູກ? ຈາກສູດໃດ? ຈາກສູດ I ສອງສາມ ຈາກກົດເກນໂອມແຫຼະລູກ ຈະເທົ່າກັບ U ຫຍັງ? U ສອງສາມສ່ວນຫຍັງລູກ? ສ່ວນ R ກໍຕ້ອງເປັນ R ສອງສາມເນາະ. ຖ້າພວກລູກຖອນເອົາ U ສອງສາມໄດ້ຫຍັງ? ໄດ້ຫຍັງລູກ? ກ້ວຍຫອມ ໄດ້ I ສອງສາມຄູນຫຍັງລູກ? R ສອງສາມເນາະ. ເດ້ ເຮົາແທນຄ່າໄດ້ເລີຍ. ບາດນີ້ອາຈານຈະມາອະທິບາຍໜ້ອຍໜຶ່ງເນາະ. ເຮີ້ຍ ເປັນຫຍັງຕ້ອງເຮັດແນວນີ້? ເບິ່ງດີໆເດີລູກເດີ ຈັບຕາບ່ອນນີ້ເດີທຸກຄົນເດີ. ນີ້ ເຫັນບໍ່ລູກ? ສົມມຸດວ່ານະຕອນນີ້ນະ ເຮົາຢາກໄດ້ແມ່ນ I ສອງແມ່ນບໍ່ລູກ? ເຮົາຢາກໄດ້ແມ່ນ I ສອງແມ່ນບໍ່? ຖ້າເຮົາໄປຊອກ I ສອງເລີຍນະເນາະ ມັນກໍຈະເທົ່າສູດວ່າ I ສອງເທົ່າກັບ U ສອງສ່ວນ R ສອງແມ່ນບໍ່? ປະເດັນສຳຄັນຄືພວກລູກມີຫຍັງ? ມີ I ມີ U ຂໍໂທດ ມີ R ສອງກໍຈິງ ແຕ່ U ສອງພວກລູກມີບໍ່? ບໍ່ມີລູກ ພວກລູກບໍ່ມີ. ແລະເຫດຜົນເປັນຫຍັງອາຈານຈຶ່ງໃຫ້ມາຊອກຫາ U ສອງສາມກ່ອນ? ເພາະຫຍັງລູກ? ເພາະຫຍັງ? ມາເບິ່ງນີ້ນະລູກນະ ອັນນີ້ມັນຄືຕໍ່ຫຍັງ? ຕໍ່ຂະໜານ. ຖ້າພວກລູກໄດ້ U ສອງສາມ ຖ້າຕໍ່ຂະໜານນະລູກນະ U ສອງສາມກໍຈະເທົ່າກັບ U ສອງ ແລະເທົ່າກັບ U ຫຍັງ? U ສາມ ເພາະບ່ອນນີ້ຄືວົງຈອນຕໍ່ຂະໜານ. ສະນັ້ນເຫດຜົນນີ້ອາຈານຈຶ່ງໃຫ້ພວກລູກມາຊອກໂຕນີ້ກ່ອນ ແລ້ວມັນກໍຈະໄດ້ທັງ U ສອງ ແລະ U ສາມ ໂອເຄບໍ່ລູກ? ນີ້ຄືເຫດຜົນເນາະ ປະເດັນສຳຄັນຂອງມັນນະ. ໂອເຄ ທີນີ້ U ສອງສາມເຮົາເທົ່າຫຍັງ? ເຮົາແທນຄ່ານະລູກ. U ສອງສາມເຮົາເທົ່າ I ສອງສາມເຮົາໄດ້ມາແລ້ວແມ່ນບໍ່? ເທົ່າໃດ? 1.2 ແມ່ນບໍ່? 1.2 ແມ່ນບໍ່ລູກ? ບາດນີ້ ເຮີ້ຍ ເອ R ສອງສາມມີບໍ່ນໍ? ເຮົາໄປຊອກມາ ມີບໍ່? ມີບໍ່ລູກ? ມີນີ້ R ສອງສາມອອກເທົ່າໃດນີ້? ໂນ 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 ອອກເທົ່າໃດລູກ? ນີ້ໆ ເຫັນບໍ່? ອອກຫົກ ເຫັນບໍ່? ສະນັ້ນກໍຈະເປັນ 1.2 ຄູນຫົກ ຄູນໃຫ້ເຊີໄດ້ອອກເທົ່າໃດໂຕນີ້? 1.2 ຄູນຫົກລູກ ອອກເທົ່າໃດ? ສອງຫົກ 12 ຂຽນສອງຈື່ໜຶ່ງແມ່ນບໍ່? ຫົກໜຶ່ງຫົກ ໃສ່ໜຶ່ງເປັນເທົ່າໃດລູກ? ຮະ ເປັນເຈັດແມ່ນບໍ່? ຫຼັງຈຸດຈັກໂຕ? ຫຼັງຈຸດໜຶ່ງໂຕແມ່ນບໍ່? ນີ້ກໍຄື 7.2 ຫຍັງລູກ? 7.2 ໂວນແມ່ນບໍ່? ເນາະ ໂອເຄ ບາດນີ້ລູກ ເມື່ອເປັນແນວນີ້ປຶບເນາະ ເຮົາກໍຈະຂຽນໄດ້ວ່າ ເຮີ້ຍ U ສອງສາມເທົ່າ 7.2 ໂວນນະ ແມ່ນບໍ່? ແລ້ວເຮົາກໍສາມາດຂຽນໄດ້ວ່າຫຍັງ? ຄືມື້ກີ້ເລີຍເນາະ ເຊິ່ງວ່າຫຍັງລູກ? ເຊິ່ງວ່າຫຍັງ? U ສອງສາມຈະເທົ່າ U ຫຍັງ? U ສອງເທົ່າ U ຫຍັງ? U ສາມແມ່ນບໍ່? ເທົ່າເທົ່າໃດ? 7.2 ໂວນແມ່ນບໍ່ລູກ? ເມື່ອເຮົາຮູ້ຈັ່ງຊີ້ປຶບ ເຮົາຖອນເອົາຫຍັງ? ເຮົາຖອນເອົາ U ສອງໄດ້ບໍ່ລູກ? U ສອງເທົ່າກັບຫຍັງ? 7.2 ໂວນແມ່ນບໍ່? 7.2 ໂວນບໍ່ລູກ? ສຸດທ້າຍບັດນີ້ຈຶ່ງຈະໄດ້ໂຕທີ່ເຮົາຕ້ອງການ. ດຽວອາຈານຂໍເພີ່ມໜ້າໜ້ອຍໜຶ່ງນະລູກນະ ເພາະວ່າມັນບໍ່ສຸດເນາະ ແປັບດຽວນະ ເຫັນບໍ່? ສຸດທ້າຍເລີຍເຮົາຈະໄດ້ໂຕທີ່ເຮົາຕ້ອງການ ຄືໂຕຫຼັກທີ່ເຮົາຕ້ອງການຊອກຫາໃນຂໍ້ນີ້ຄືຫຍັງ? ຊອກຫຍັງລູກ? ຊອກຫຍັງ? ຊອກຫາ I ຫຍັງລູກ? I ສອງເທົ່າເທົ່າໃດແມ່ນບໍ່? ເຮົາຈາກສູດຫຍັງບັດນີ້? ຈາກສູດຫຍັງລູກ? ຈາກສູດຫຍັງ? I ສອງເນາະ ຂໍໂທດ ກົດເກນໂອມຄືເກົ່າ I ສອງເທົ່າກັບ U ສອງຫານຫຍັງລູກ? ຫານ R ສອງ. ບັດນີ້ຄົບບໍ່? ເງື່ອນໄຂເຮົາຄົບບໍ່ລູກ? ຄົບບໍ່? ແທນຄ່າແບບສວຍໆ ບັດນີ້ນະ. ໂອເຄ I ສອງຈະເທົ່າກັບເທົ່າໃດລູກ? 7.2 ຫານຫຍັງ? R ສອງເທົ່າໃດລູກ? ເພິ່ນໃຫ້ມາ R ສອງເທົ່າໃດ? ເບິ່ງດູ R ສອງແມ່ນ 10 ແມ່ນບໍ່? R ສອງແມ່ນ 10 ສະແດງວ່າ 7.2 ຫານ 10 ໄດ້ເທົ່າໃດລູກ? ໄດ້ເທົ່າໃດ? ສູນຈຸດເທົ່າໃດ? ສູນຈຸດເທົ່າໃດລູກ? 0.72 ແມ່ນບໍ່? 0.72 ອຳແປເນາະ. ອັນນີ້ຄືຫຍັງລູກ? I ທີ່ເຮົາຕ້ອງການໃນຂໍ້ນີ້ເນາະ 0.72 ອຳແປ ເຫັນບໍ່? ເລກຂໍ້ນີ້ວ່າງ່າຍກໍບໍ່ງ່າຍ ວ່າຍາກກໍບໍ່ຍາກເນາະ ຄືຊື່ເວົ້າ. ສຸດທ້າຍອອກມາ ພວກລູກຕ້ອງຕອບໃຫ້ມັນເດີລູກເດີ ຂັ້ນຕອນມັນເດີ ຕອບເນາະ. ເອີ້ນວ່າຫຍັງລູກ? ຄວາມເຂັ້ມເນາະ ຄວາມເຂັ້ມນະ. ຄວາມເຂັ້ມກະແສໄຟຟ້າເນາະ ທີ່ແລ່ນຜ່ານຫຍັງລູກ? ຮະ? ທີ່ແລ່ນຜ່ານເນາະ ຄວາມຕ້ານຫຍັງລູກ? ຄວາມຕ້ານໄຟຟ້າເນາະ ໄຟຟ້າຫຍັງລູກ? ຄວາມຕ້ານໄຟຟ້າ 10 ໂອມນີ້ນະ ແມ່ນເທົ່າໃດ? ແມ່ນເທົ່າໃດລູກ? ແມ່ນ 0.72 ອຳແປ. ຂໍ້ນີ້ຄືຈົບສ່ຳນີ້ເນາະ ປະມານນີ້ເລີຍນະລູກນະ. ແລ້ວມີຫຍັງຈະຖາມອາຈານເພີ່ມເຕີມບໍ່?